ສະບາຍດີໝູ່ເພື່ອນທາງເຟສບຸກທີ່ຮັກແພງ. ຫວ່າງແລ້ວນີ້ ຂ້າພະເຈົ້າກໍໄດ້ນຳພາທ່ານໄປທ່ຽວທະວີບຢູໂຣບຫຼາຍໆປະເທດ ແລະ ມື້ນີ້ເພື່ອປ່ຽນບັນຍາກາດ, ຂ້າພະເຈົ້າຈະພາບັນດາໝູ່ເພື່ອນໄປທ່ຽວທີ່ເກົາຫຼີໃຕ້, ນະຄອນຫຼວງເຊອຸນ. ຂໍເຊີນທ່ານພົບກັບຮູບພາບບັນຍາກາດຕ່າງໆ. ຂໍເຊີນທ່ານຕິດຕາມຮັບຊົມໄດ້. ນີ້ຄືບໍລິເວນພະລາຊະວັງເກົ່າຂອງເຈົ້າຊີວິດຂອງເກົາຫຼີ ທີ່ເພິ່ນຍັງຖືກຮັກສາໄວ້ໃຫ້ຄົນລຸ້ນຫຼັງໄດ້ເບິ່ງ. one color, red, yellow, blue, white and black, green color, hundreds of colors. The purpose of applying this transformation, so the dignity and the beauty of this building, and also protect this building from the harmful insect and waste. ໝູ່ເພື່ອນທີ່ຮັກແພງ, ຫວ່າງກີ້ນີ້ທ່ານກໍໄດ້ພົບກັບຮູບພາບບັນຍາກາດຂອງນະຄອນຫຼວງເຊອູນ. ໂດຍສະເພາະແລ້ວ, ຂ້າພະເຈົ້າໄດ້ພາທ່ານໄປພົບກັບພະລາຊະວັງເກົ່າຂອງກະສັດເກົາຫຼີໃຕ້. ພ້ອມດຽວກັນນີ້, ຂໍເຊີນທ່ານຕິດຕາມຮັບຊົມຮູບພາບໃນໂອກາດໜ້າ. ພົບກັນໃໝ່. ສະບາຍດີ.